ທຸກຄົນເນາະ ເກີດມາບໍ່ເຄີຍເຫັນອະນຸສາວະລີ ເບິ່ງແດ່ຜູ້ ລົດຫຼາຍໆນະທຸກຄົນ ເບິ່ງແດ່ເນາະ ລົດເມລົດຫຍັງເຕັມຢູ່ແຖວນີ້ຫະ ເບິ່ງຄົນບັກຫຼາຍໆມັນ ເບິ່ງແດ່ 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 ພີ່ນ້ອງເອີຍ ພໍ່ແມ່ພີ່ນ້ອງເອີຍ ເບິ່ງສະພານປະເທດເຂົາເຮັດນະເນາະ ເບິ່ງຫະ ປະເທດໄທນີ້ເຂົາເຮັດສະພານທົ່ວໝົດເລີຍພຸ້ນທຸກຄົນ ເດີນໄປຮອດພຸ້ນ ສະພານລອຍນະ ປາດໂທ້ ນີ້ໆໆ ເບິ່ງນີ້ ເຂົາເຮັດໄດ້ຈັ່ງໃດນີ້ ໂອ້ ມີລົດໄຟ ລົດໄຟ ລົດໄຟທຸກຄົນ. ໂອ້ ລົດໄຟຟ້າມັນແລ່ນເນາະ ແລ່ນວຶບໆໆຢູ່ ນີ້ ບ້ານເຂົາເຈົ້າມີສວນດອກມົງດອກໄມ້ເດ້ ຢູ່ບ່ອນສະພານລອຍ ມີສວນດອກໄມ້ ມີຫຍັງເຕັມຢູ່ນີ້ເນາະ. ເບິ່ງກ່ອນທຸກຄົນເອີຍ ເບິ່ງອະ ເບິ່ງຕຶກໃຫຍ່ໆພຸ້ນ. ມີແຕ່ລົດແຖວນີ້ເນາະທຸກຄົນ. ເບິ່ງເອົາເດີ ປະເທດບ້ານເພິ່ນພຸ້ນ ຈະເລີນຂະໜາດເນາະ ຂ້າງບົນກໍມີລົດແລ່ນ ຂ້າງລ່າງກໍມີລົດແລ່ນ ເບິ່ງຫະ ລົດຫຼາຍເດີທຸກຄົນເດີ ເບິ່ງແດ່ສະພານນີ້ ນີ້ທາງລົດໄຟຟ້າບໍ່ນີ້ເນາະ. ວ້າ ເສົາໃຫຍ່ໆ ທຸກຄົນ ເບິ່ງແດ່ ເສົາລົດ ເສົາທີ່ເຂົາເຮັດນະເນາະ ເຂົາສ້າງຂຶ້ນໄດ້ຈັ່ງໃດທຸກຄົນເນາະ ບໍ່ແມ່ນໃຊ້ຄົນເປັນຮ້ອຍເປັນພັນພຸ້ນບໍ່ຈັກ ມາປະສົມປູນນັ້ນ ເອົາຕັກຂຶ້ນເພື່ອຊິໄດ້ເສົາໜຶ່ງນະ ບໍ່ແມ່ນເປັນເດີນສອງເດີນພຸ້ນບໍ່ຈັກຈຶ່ງໄດ້ເສົາໜຶ່ງເນາະທຸກຄົນ. ເບິ່ງແດ່ ເສົາເຂົາມັນໃຫຍ່ນີ້ທຸກຄົນ ເບິ່ງແດ່ຫະ ປາດໂທ້ ເບິ່ງແດ່ລົດນະທຸກຄົນ ບ້ານເມືອງພຸ້ນ ທາງສີ່ເລນພຸ້ນເດ້ທຸກຄົນເອີຍ ເບິ່ງແດ່ນີ້ ເບິ່ງແດ່ລົດນະແລ່ນນະ ລົດເບິ່ງແດ່ ທາງລົດນະແລ່ນໃຜແລ່ນມັນ ບໍ່ໄດ້ແລ່ນແບບວ່າຄືບ້ານເຮົາເດີ. ເບິ່ງເດີ ເບິ່ງເດີ ນີ້ລົດແລ່ນນີ້ ມື້ນີ້ຄືບ້ານເຮົານີ້ ບ້ານເຮົານີ້ຊິສອງເລນ ມັນຊິແລ່ນສວນກັນໄປສວນກັນມາເນາະ. ຢູ່ໄທເຂົາເຈົ້າທາງສີ່ເລນບໍ່ໄດ້ທຸກຄົນເອີຍ ເບິ່ງນີ້ຫະ ເບິ່ງນີ້ຫະ ຝັ່ງນີ້ກໍແລ່ນຂຶ້ນມາຕ່າງຫາກ ຝັ່ງນີ້ກໍແລ່ນໄປຕ່າງຫາກ ເຂົາບໍ່ໄດ້ແລ່ນສວນກັນຄືບ້ານເຮົາໃດ. ເບິ່ງແດ່ນີ້ ເຫັນບໍ່ ຢູ່ສະພານລອຍກໍມີ ລປພ ດູແລຄວາມປອດໄພໄດ໋ ຢ້ານມີຄົນຮ້າຍຄົນຫຍັງເນາະ. ຄັກໆໆ ເດີນີ້ ຂະໜາດເນາະທຸກຄົນ ເບິ່ງແດ່ຫະ ນີ້ອະນຸສາວະລີເນາະ ອັນນີ້ເນາະ ໃຈກາງກຸງເທບບໍ່ນີ້ ແມ່ນບໍ່ທຸກຄົນນີ້ ໃຈກາງກຸງເທບບໍ່ນີ້ ແມ່ນບໍ່? ເບິ່ງແດ່ ລົດແລ່ນມານີ້ ລົດແລ່ນມາ ຈັກມາທາງຊ້າຍທາງຂວາເນາະທຸກຄົນເນາະ. ເບິ່ງແດ່ຫະ ນີ້ເນາະທຸກຄົນນີ້ ຮູບນີ້ຄືຮູບຫຍັງເນາະ ຂ້ອຍບໍ່ເຂົ້າໃຈນີ້ແໝ ຄືຈະເປັນຮູບແບບວ່າ ວີລະບຸລຸດ ຫຼືວ່າສະໄໝສົງຄາມໂລກບໍ ຜູ້ກອບກູ້ ຜູ້ທີ່ແບບກອບກູ້ປະເທດຊາດບ້ານເມືອງນີ້ເນາະ ເພິ່ນເອົາມາເຮັດຕັ້ງໂຊໄວ້ນີ້ເນາະ. ອະນຸສາວະລີນີ້ເພິ່ນສ້າງຂຶ້ນມາເພື່ອຫຍັງທຸກຄົນເນາະ? ຜູ້ໃດຮູ້ແລ້ວກໍເມັ້ນບອກຜູ້ຂ້າແດ່ເດີ ບ່າວພອນບໍ່ຮູ້ຈັກ. ນີ້ໆໆ ທຸກຄົນເຫັນບໍ່? ລົດເຂົາເຈົ້າຊິແລ່ນ ຊິມີ ຂະໜາດຢູ່ໃນແຍກກໍຍັງຊິມີໄຟຂຽວໄຟຫຍັງເນາະ. ໂຕລະບົບຄວາມປອດໄພເຂົາເຈົ້າສູງອີ່ຫຼີເດ້. ເບິ່ງລົດແລ່ນນະເນາະ. ໂອ້ຍ ຖ້າຂ້ອຍຂັບນີ້ຊິຈັກທາງໄປບໍ່ນີ້ ຈັກວິ່ງຊ້າຍວິ່ງຂວາຫຍັງ. ມັນມີຫຼາຍແຍກຫຼາຍເລນແທ້ນີ້ ບໍ່ເປັນແນວນີ້. ເບິ່ງຕຶກໃຫຍ່ໆນີ້ທຸກຄົນ ພຸ້ນ ຕຶກນະ ປ້າ ມັນໃຫຍ່ແທ້ ເບິ່ງນີ້ ຕຶກນະ ພຸ້ນ ຕຶກຫຍັງມັນໃຫຍ່ແທ້ ເບິ່ງ ເປັນ 100 ຊັ້ນພຸ້ນບໍ່ຈັກນີ້ຫະ. ຕຶກນີ້ຮອດ 100 ຊັ້ນພຸ້ນແລ້ວທຸກຄົນເນາະ 100 ຊັ້ນ 1000 ຫ້ອງພຸ້ນແລ້ວນີ້ເນາະ. ເບິ່ງແດ່ທຸກຄົນ ເບິ່ງແດ່ ສະພານຂ້າງບົນນີ້ ທາງລົດໄຟຟ້າ ເບິ່ງແດ່ ເສົານີ້ໃຫຍ່ນີ້ ເຂົາເຮັດຈັ່ງໃດທຸກຄົນ ຮະ? ຖ້າຢູ່ບ້ານເຮົາບໍ່ແມ່ນສ້າງຫຼາຍເດີນບໍ່ວ່າ ສະເພາະເສົານີ້ເນາະ. ເບິ່ງນະທຸກຄົນ ປ້າ ມື້ນີ້ສະພານສະເພືອນຍ່າງເນາະ ຂ້າງລ່າງນີ້ ມີລົດມາຈອດ ມື້ນີ້ກໍມີຮ້ານກາແຟ ຮ້ານຫຍັງເນາະ ຢາກຫຍັງກໍຊື້ກິນ ຂອງຊື້ຂອງຂາຍຫຼາຍໆ. ເບິ່ງແດ່ທຸກຄົນ ເບິ່ງແດ່ ທີ່ໃຫ້ຄົນນັ່ງເຂົາກໍເຮັດມຸງຈົບດີເດ້. ຄັກໆໆ ປະເທດໄທນີ້ເຮັດຄັກຂະໜາດ. ມື້ນີ້ລົດຈະມາຫຼາຍແທ້ນີ້. ໂອ້ ຂັບເປັນລະບຽບ ຫຼາຍເລນຫຼາຍຫຍັງ ຈອດເລນກັນເປັນຮ້ອຍ. ເອົາ ລົດໄຟຟ້າມາອີກແລ້ວ ລົດໄຟຟ້າມາອີກແລ້ວ. ອໍ ເບິ່ງແດ່ ລົດຫຼາຍຂະໜາດທຸກຄົນ. ວ້າ ຜູ້ລົດນະຜູ້. ນີ້ເນາະ ອະນຸສາວະລີເນາະ. ລົດເມກໍພໍລົດເມ ທາງສີ່ເລນພຸ້ນທຸກຄົນ. ບໍ່ວ່າແຍກໃດກໍສີ່ເລນໝົດເລີຍທາງເຂົາເຈົ້ານະ. ເບິ່ງແດ່ ລົດແລ່ນພຸ້ນເນາະ. ໂຕ ມື້ນີ້ຄືສີຄຶ້ມໆ ເນາະທຸກຄົນເນາະ. ສີຄຶ້ມໆ ນະ ຝົນຊິຕົກບໍ່ຈັກນີ້. ຝົນຊິຕົກແລ້ວມື້ນີ້ ເບິ່ງເຂົາລະ ຝົນຊິຕົກຮຳບ່າວພອນແລ້ວມື້ນີ້ ມັນຄຶ້ມ ສີຄຶ້ມໆ ຈັກໜ້ອຍທຸກຄົນ. ຝົນຊິຕົກ ຊິຕົກຮຳຂ້ອຍລະ. ເບິ່ງແດ່ທຸກຄົນ ລົດນະ. ນີ້ເນາະ ປະເທດໄທ ປະເທດທີ່ເຂົາເຈົ້າຈະເລີນແລ້ວ. ເບິ່ງທາງນະ ທາງກໍໃຫຍ່ໆ ນະທຸກຄົນ. ໂອ້ ຕຶກກໍມີແຕ່ຕຶກໃຫຍ່ໆ. ເບິ່ງແດ່ທຸກຄົນເອີຍ ທາງເດີນປະເທດໄທເນາະ ເປັນສະພານຍາວໆ ທຸກຄົນ. ໂຕ ສະພານຍາວໆ ໄປພຸ້ນ ສະພານຍາວໆ ຄືຫຼັງຍ່າງຈົນເມື່ອຍ ສະພານນະ. ຈະໄປເຮັດໄດ້ເຮັດດີແທ້ນີ້. ໂອ້ ຂ້າງລ່າງເຂົາເຈົ້າຂາຍເຄື່ອງບໍ່? ໂອ້ຍ ຂ້າງລ່າງນີ້ມີຮ້ານຄ້າເດ້ນີ້ ມີຮ້ານຄ້າຂາຍຂອງ. ດຽວຂ້ອຍຊິລົງເບິ່ງກ່ອນ ມີເສື້ອຜ້າມີຫຍັງບໍ່ຈັກນີ້. ນີ້ໆໆ ເຫັນບໍ່ທຸກຄົນນີ້ ມີຮ້ານຄ້າເລັກໆໆ ຕັ້ງຢູ່ນີ້. ເບິ່ງທຸກຄົນ ຂ້ອຍຊິພາລົງເບິ່ງຂ້າງລ່າງກ່ອນເນາະ. ຂ້ອຍຊິພາມາເດີນອະນຸສາວະລີມື້ນີ້ນະ. ຂ້າງລ່າງກໍຄົນຫຼາຍໆ ເດີທຸກຄົນ ມີເສື້ອຜ້າເນາະ. ໂອ້ ເບິ່ງເສື້ອຜ້າຫຼາຍທຸກຄົນ ມີຂອງຢູ່ຂອງກິນເຕັມຢູ່. ນີ້ ວ້າ ມັນເປັນຕາຢາກເດີນຢາກຍ່າງເດ້ແຖວນີ້ເນາະ ທຸກຄົນເນາະ. ເບິ່ງແດ່ຮະ ເບິ່ງແດ່ ເບິ່ງແດ່ ເບິ່ງແດ່ທຸກຄົນ ພາມາເບິ່ງອະນຸສາວະລີແລ້ວນີ້. ໂຕ ທຸກຄົນ ເບິ່ງແດ່ ມີເສື້ອຜ້າເສື້ອຫຍັງຂາຍນຳເດ້ເນາະ ເສື້ອຜ້າຫຍັງຂາຍນຳເດີນີ້ທຸກຄົນ. ເບິ່ງເອົານີ້ ຂ້າງບົນກໍມີດອກມົງດອກໄມ້ທຸກຄົນນີ້. ນີ້ໆ ເບິ່ງເດີປະເທດນີ້ເນາະ. ທຸກຄົນເຫັນບໍ່? ນີ້ທຸກຄົນ ປະເທດໄທເຂົາເຈົ້ານີ້ເຮັດຄັກເນາະທຸກຄົນເນາະ ເນາະ. ສະເພາະຄົນທີ່ມາລໍລົດລໍຫຍັງ ເຂົາເຈົ້າຊິມຸງ ແລ້ວກະມີຫຍັງລຽບຮ້ອຍໃຫ້ຄົນນັ່ງຄົນພັກ. ແລ້ວກະນີ້ທຸກຄົນນີ້ ປະຊາຊົນນີ້ ປະເທດໄທນີ້ ເຂົາເຈົ້າໃສ່ໃຈ ແລ້ວມີຄວາມຮັບຜິດຊອບເນາະທຸກຄົນເນາະ. ຂະຫຍົງຂະຫຍະຕັ້ງຢູ່ນີ້ ເຂົາເຈົ້າກໍມາຖິ້ມເນາະທຸກຄົນ. ເບິ່ງແດ່ ສະອາດສະອ້າງໄດ໋ນີ້ ເບິ່ງວ່າປະເທດເຂົາເຈົ້າສະອາດເນາະທຸກຄົນເນາະ. ແຖວນີ້ອະສະອາດ ແບບວ່າບໍ່ມີແບບວ່າເສດອາຫານ ຫຼືວ່າແບບຂອງທີ່ກ່ອງອາຫານຫຍັງກິນແລ້ວ ເຂົາເຈົ້າບໍ່ຖິ້ມທົ່ວທີບເນາະ. ໂອ້ ຂ້ອຍຍອມຮັບປະເທດໄທນີ້ສະອາດແຮງນະ. ຂ້ອຍເຫັນເບິ່ງວ່າ ວ້າ ລົດໄຟຟ້າແລ່ນຂ້າງບົນຢູ່ທຸກຄົນນີ້ ຄັກໆໆ ເດີທຸກຄົນເດີ. ມື້ນີ້ຂ້ອຍມາອະນຸສາວະລີທຸກຄົນ ເບິ່ງເນາະ ຂ້ອຍຊິໃຫ້ເບິ່ງນີ້ ສະພານລອຍທຸກຄົນ ຍາວເປັນກິໂລ ເຂົາເຈົ້າສ້າງໄດ້ຈັ່ງໃດວະ? ປາໂຕ ຍອມຮັບແລ້ວຂ້ອຍເນາະ ປະເທດເຂົາເຈົ້ານີ້ຈະເລີນອີ່ຫຼີທຸກຄົນ. ເບິ່ງເດີ ຂ້ອຍຊິໃຫ້ເບິ່ງເດີ. ທາງຄົນຍ່າງຂຶ້ນສະພານລອຍກໍມີຄັນໄດເລື່ອນໄຟຟ້າທຸກຄົນ ພິລຶກນະທຸກຄົນເດີເນາະ. ນີ້ ຫວ່າງຂ້ອຍນັ່ງຢູ່ນີ້ທຸກຄົນເນາະ ໝ່ອງຂ້ອຍນັ່ງຢູ່ນີ້ກໍມີຄົນກວາດຕະຫຼອດທຸກຄົນ ມີຄົນດູແລ ມີຄົນກວາດຫຍັງຕະຫຼອດເນາະ ປະເທດໄທນີ້ເນາະ. ແລ້ວກະເຂົາເຈົ້າຊິວາງແບບວ່າ ຖັງຂະຫຍະນະທຸກຄົນ. ເວລາຄົນກິນໝົດ ກິນແບບກິນຫຍັງໝົດແລ້ວ ເຂົາກໍຈະໄປຖິ້ມເອງເຂົາເນາະທຸກຄົນເນາະ. ດຽວຂ້ອຍຊິໃຫ້ເບິ່ງເດີ ນີ້ ຖັງຂະຫຍະນີ້ ເຂົາເຈົ້ານີ້ ເຫັນບໍ່ນີ້ທຸກຄົນນີ້. ແລ້ວກໍຈະມີຝຣັ່ງອີ່ຫຍັງນີ້ ເຫັນບໍ່ ເວລາເຂົາກິນຫຍັງ ຄົນເຮົາ ຫຼືວ່າຄົນໄທ ປະຊາຊົນໄທ ເຂົາກໍຈະເອົາໄປຖິ້ມເອງເນາະທຸກຄົນເນາະ. ໂອ້ ເນາະ ປະເທດໄທນີ້ສະອາດຄັກເນາະທຸກຄົນເນາະ. ງາມເດ້ໝ່ອງນີ້ ເຫັນບໍ່ ນີ້ ເຫັນບໍ່ ເປັນຮ້ານເປັນຫຍັງ ເຂົາເຈົ້າກໍປັດກວາດສະອາດດີເນາະທຸກຄົນເນາະ. ເບິ່ງ ທາງນີ້ກໍເປັນທາງຄັນໄດໄຟຟ້າທຸກຄົນນະ. ມັນບໍ່ແມ່ນທາງຂຶ້ນຫ້າງ ກໍຍັງມີຄັນໄດໄຟຟ້າທຸກຄົນ. ຄັກໃດ໋ ປະເທດໄທເຂົາເຈົ້າເຮັດຈະເລີນແຮງ.ນີ້ເດີຄັບເດີ ດຽວຜົມຈະພາລົງໄປເບິ່ງຮ້ານຄ້າຂ້າງລ່າງນີ້. ຂ້າງລ່າງນີ້ຮ້ານຄ້າຫຼາຍເດີ ຈະພາໄປເບິ່ງວ່າເຂົາເຈົ້າຂາຍຫຍັງແດ່. ໂອ້ ມີແຕ່ຂະໜົມທຸກຄົນ ສາຍໄໝ. ມີແຕ່ຂອງກິນ ພໍ່ແມ່ພີ່ນ້ອງເອີຍ ຢູ່ອະນຸສາວະລີ ຂອງກິນ ເສື້ອຜ້າຫຼາຍເດ້ນີ້ເນາະ. ຮ້ານຂາຍຜົນລະໄມ້ກໍມີນີ້ ຂາຍຜົນລະໝາກລາກໄມ້. ໂອ້ ຂອງກິນຫຼາຍ. ໂອ້ ຮອງເທົ້າຫຍັງນີ້. ຄູ່ລະ 95 ບາດທຸກຄົນ ຖືກໄດ໋ ຄູ່ລະ 95 ບາດ. ຂະໜົມອົບແຫ້ງ. ໂອ້ ມີແຕ່ຂະໜົມແນວແຊບໆໂຕນີ້. ຢູ່ເກົາຫຼີມີແຕ່ຂະໜົມແນວແຊບໆ. ຮ້ານຄ້າ ຮ້ານກັບເຂົ້າຫຼາຍໆ. ນີ້ເດີ ອະນຸສາວະລີ ໃຜບໍ່ເຄີຍເຫັນເດີ ພາມາເບິ່ງເລີຍນີ້. ຂາຍເກີບ ຂາຍຮອງເທົ້າ. ໂອ້ ເກີບງາມແຮງເດ້ນີ້ ມີແຕ່ເກີບຄູ່ງາມໆເດ້ນີ້. ອໍ ກັບເຂົ້າ. ໂອ້ ທຸກຄົນ ມື້ນີ້ເຂົາມຸງຄັກຂະໜາດ ມຸງໄວ້ໃຫ້ຄົນຍ່າງຄັກຂະໜາດນີ້. ເຫັນບໍ່ ຍາມຝົນຕົກລົງມານີ້ເນາະ ເຂົາເຈົ້າເຮັດງາມອີ່ຫຼີ. ນີ້ໆໆໆ ໂອ້ ອະນຸສາວະລີໄຊເນາະ ຂອງກິນ ເສື້ອຜ້າກໍຫຼາຍຢູ່ເດ້. ເສື້ອຜ້າກໍບໍ່ແພງເດ້ນີ້ ໂຕລະ 100 ໂຕລະ 150 ບາດທຸກຄົນ. ນີ້ໆໆໆ ໂຕລະ 100 ໂຕ 50 ບາດ. ຮ້ານຂະໜົມ. ອໍ ກາງເກງຜູ້ຍ່າຜູ້ຍິງນີ້ໂຕລະ 200 ພໍດີຊື້ນີ້ໂຕລະ 200 ບາດ. ໂອ້ ນີ້ທຸກຄົນ ສະພານລອຍນີ້ເຂົາເຈົ້າເຮັດຄັກຂະໜາດເນາະ. ນີ້ໆໆໆ ຫັນບໍ່ທຸກຄົນນີ້ ປະເທດໄທນີ້ເຂົາເຈົ້າມີກ້ອງມີຫຍັງໃດ໋ ຜູ້ໃດມັກຂີ້ລັກຂະໂມຍເຊົາເດີນີ້ ໜີໄປໃສກໍບໍ່ລອດດອກເນາະທຸກຄົນນີ້ ກ້ອງຈັບທຸກມຸມທຸກຕອນເດ້. ຜູ້ໃດເປັນຂີ້ລັກເປັນຂະໂມຍນີ້ເຊົາເດີ ຢ່າໄປຫາເຮັດເດີທຸກຄົນເດີ ມັນບໍ່ຈະເລີນດອກເນາະ. ເປັນຂີ້ລັກຂະໂມຍນີ້ບໍ່ຈະເລີນດອກເນາະທຸກຄົນ. ເບິ່ງ ປ້າ ຕຶກນີ້ທຸກຄົນ ເບິ່ງນີ້ ເຈົ້າບັດສູງແທ້ ໃຫຍ່ສູງແຮງເດ້ນີ້. ໂອ້ ມີຕຶກໃຫຍ່ໆງາມໆສູງໆເນາະທຸກຄົນເນາະ. ປະເທດໄທນີ້ເຂົາສ້າງແບບສ້າງອະລັງການງານສ້າງອີ່ຫຼີວະ. ສ້າງຄັກຂະໜາດທຸກຄົນເອີຍ. ເບິ່ງສະພານຫຍັງນີ້ກະເຂົາເຮັດງາມເນາະ ໝ່ອງຄົນເດີນຫຼາຍໆ ເຂົາເຈົ້າຍັງເຮັດຄັກ. ເອົາລະທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ພາມາຢ້ຽມຊົມອະນຸສາວະລີເນາະທຸກຄົນເນາະ. ບ່າວພອນກໍຊິຂໍຈົບຄລິບເປັນພຽງເທົ່ານີ້ເນາະທຸກຄົນເນາະ. ຖ້າຜູ້ໃດເຂົ້າມາຮັບຊົມຄລິບບ່າວພອນກໍຝາກກົດຕິດຕາມ ແລະ ຝາກກົດໄລກົດແຊເດີ ໃຫ້ບ່າວພອນພໍມີແຮງບັນດານໃຈເຮັດຄລິບຕໍ່ໄປເນາະທຸກຄົນເນາະ.